ພິທີໄດ້ຈັດຂຶ້ນໃນວັນທີ 3 ມິຖຸນາ 2026 ນີ້ ທີ່ສະໂມສອນກົມໃຫຍ່ການເມືອງກອງທັບ ໂດຍການເປັນປະທານຂອງສະຫາຍ ພົນຕີ ແສງມະນີວອນ ຄຳມະນີ ກຳມະການຄະນະປະຈຳພັກ ກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກຄະນະບັນຊາ ພ້ອມດ້ວຍພະນັກງານທີ່ໄດ້ຮັບການເລື່ອນຊັ້ນ ແລະ ເລື່ອນທຽບຊັ້ນໃໝ່ ຈາກບັນດາກົມກອງເຂດໃຈກາງເຂົ້າຮ່ວມ. ໃນພິທີ ສະຫາຍ ພັນເອກ ຄຳເອ້ຍ ສຸກແສງເໜືອ ຮອງຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການເລື່ອນຊັ້ນນາຍທະຫານພັນຕີຂຶ້ນຊັ້ນພັນໂທ ຂອງບັນດາກົມກອງເຂດໃຈກາງຢູ່ກົມໃຫຍ່ການເມືອງກອງທັບ. ໂດຍອີງຕາມມາດຕາ 22 ຂອງກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພຊ ລົງວັນທີ 18 ມິຖຸນາ 2018. ອີງຕາມການຄົ້ນຄວ້າ ແລະ ນຳສະເໜີຂອງກົມໃຫຍ່ການເມືອງກອງທັບ, ລັດຖະມົນຕີກະຊວງປ້ອງກັນປະເທດ ຕົກລົງເລື່ອນຊັ້ນເລື່ອນທຽບຊັ້ນພັນຕີຂຶ້ນຊັ້ນພັນໂທໃຫ້ນາຍທະຫານຂອງບັນດາກົມກອງເຂດໃຈກາງຢູ່ກົມໃຫຍ່ການເມືອງກອງທັບ ຈຳນວນ 103 ສະຫາຍ, ກົມໃຫຍ່ເສນາທິການກອງທັບ 52 ສະຫາຍ, ກົມໃຫຍ່ພະລາທິການກອງທັບ 29 ສະຫາຍ, ກອງບັນຊາການທະຫານນະຄອນຫຼວງວຽງຈັນ 19 ສະຫາຍ, ໂຮງໝໍສູນກາງ 103 ກອງທັບ ໜຶ່ງສະຫາຍ, ກົມກໍ່ສ້າງຮາກຖານ ໜຶ່ງສະຫາຍ ແລະ ຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ ໜຶ່ງສະຫາຍ. ໂອກາດນີ້ ສະຫາຍ ພົນຕີ ແສງມະນີວອນ ຄຳມະນີ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ມີຄຳເຫັນຫຼາຍບັນຫາຕໍ່ນາຍທະຫານທີ່ໄດ້ຮັບການເລື່ອນຊັ້ນເລື່ອນທຽບຊັ້ນໃໝ່ໃນຄັ້ງນີ້, ພ້ອມທັງໄດ້ເນັ້ນໜັກສືບຕໍ່ເສີມຂະຫຍາຍຈຸດເດັ່ນຜົນງານ, ມູນເຊື້ອອັນດີງາມຂອງກົມກອງເຂົ້າໃນການປະຕິບັດໜ້າທີ່ການເມືອງ, ເປັນເຈົ້າການຝຶກຝົນຫຼໍ່ຫຼອມພັດທະນາຕົນເອງໃນທຸກດ້ານ, ໂດຍສະເພາະທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກ ໃຫ້ທຽບທັນກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນສະເພາະໜ້າ ແລະ ຍາວນານ.